ສາວຄຸກກີ້ເນາະ ກ່ອນໜ້ານີ້ເປັນຄູສອນ ແຕ່ວ່າອອກມາເຮັດທຸລະກິດນີ້ ສາວຄຸກກີ້ໄດ້ຫຍັງເປັນບົດຮຽນແດ່ ຫຼັງຈາກທີ່ອອກຈາກການເປັນຄູສອນມາເຮັດທຸລະກິດນີ້ ມີບົດຮຽນຫຍັງແດ່ທີ່ແບບວ່າ ຄິດວ່າແບບວ່າ ຖອດຖອນ ຖອດຖອນປະສົບການອີ່ຫຍັງແບບນີ້ຫັ້ນນະ? ຫຼັງຈາກທີ່ວ່າອອກຈາກງານແລ້ວ ເລືອກມາເຮັດທຸລະກິດແບບນີ້ເນາະ ໃນເມື່ອວ່າທຸລະກິດມັນໄປບໍ່ໄດ້ ຫຼືວ່າມັນໄປອືດ ມັນຮູ້ສຶກມັນເມື່ອຍກວ່າເກົ່າຫັ້ນນະ ສາວຄຸກກີ້ເຄີຍຄິດເສຍດາຍອາຊີບຄູບໍ່? ແລ້ວບັດນີ້ຂໍຖາມຕໍ່ອີກໜ້ອຍໜຶ່ງເນາະວ່າ ຖ້າສົມມຸດວ່າໃນຂ້າງໜ້ານີ້ ຮ້ານຂອງສາວຄຸກກີ້ມັນໄປຕໍ່ບໍ່ໄດ້ແທ້ໆ ແລ້ວສາວຄຸກກີ້ອາດຈະມີຄວາມຄິດແບບວ່າ ເຄີຍມີຄວາມຄິດວ່າຢາກຫາອາຊີບເສີມບໍ່? ຢາກໄປເປັນພະນັກງານອີກບໍ່? ຫຼືວ່າຢາກເຮັດທຸລະກິດອື່ນໆອີກ ທີ່ມັນແບບວ່ານອກຈາກຂາຍເຂົ້າປຸ້ນແຈ່ວຂີງ ຫຼືວ່ານອກຈາກເປີດຮ້ານອາຫານແລ້ວ ມີແບບຄວາມຄິດແບບວ່າຢາກຂາຍສິ່ງຂອງອີ່ຫຍັງຢ່າງອື່ນອີກບໍ່? ນອກຈາກນີ້ຫັ້ນມີຫຍັງອີກ? ໂອເຄ ມື້ນີ້ນິດເອງກະມາຕາມຄຳຂໍຂອງ FC ເນາະ ເຊິ່ງເພິ່ນກະຄອມເມັນແດ່ ແລ້ວກະທັກແຊັດຫາສ່ວນໂຕແດ່ເນາະ ວ່າຢາກໃຫ້ມາອັບເດດສາວຄຸກກີ້ແດ່ ເປັນຈັ່ງໃດເນາະ ຊ່ວງນີ້ເນາະ. ຕອນນີ້ນິດເອງກະຢູ່ທີ່ໜ້າເຮືອນ ຫຼືວ່າໜ້າຮ້ານຂອງສາວຄຸກກີ້ເນາະ. ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີ FC ໝົດສູ່ຄູ່ສູ່ຄົນເດີ ບໍ່ວ່າຊິເປັນ FC ທາງຝັ່ງລາວ ຝັ່ງໄທ ແລະກະເມືອງນອກເມືອງນາເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເນາະ. ສຳລັບວິດີໂອນີ້ເນາະ ສາວນິດກະຢູ່ທີ່ບ້ານເພຍໃໝ່ ເມືອງລະມາມ ແຂວງເຊກອງເນາະ ເຊິ່ງສາວນິດເອງກະມາຕາມຄຳຂໍຂອງ FC ເນາະ ເພິ່ນກະຢາກໃຫ້ສາວນິດມາອັບເດດວິຖີຊີວິດຂອງສາວຄຸກກີ້ ບໍ່ແມ່ນວິຖີຊີວິດທຸກຄົນ ເໝືອນວ່າຢາກໃຫ້ມາອັບເດດຊີວິດການເປັນຢູ່ຂອງສາວຄຸກກີ້ ຫຼັງຈາກທີ່ວ່າເພິ່ນອອກຈາກງານ ລາອອກຈາກການເປັນຄູແລ້ວມາເປີດຮ້ານອາຫານເປັນທຸລະກິດຂອງຕົນເອງ. ປັດຈຸບັນນີ້ກະ ໂອ້ ຫຼາຍເດືອນແລ້ວທຸກຄົນ ໄດ້ຢູ່ປະມານເກືອບປີແລ້ວບໍ່ຈັກເນາະ ເກືອບປີແຫຼະ ປະມານນີ້ນະ. ແລ້ວກະມີ FC ຂອງເພິ່ນເນາະ FC ສາວຄຸກກີ້ຕັ້ງແຕ່ເບື້ອງຕົ້ນເນາະ ຖາມກັນເຂົ້າມາກະຫຼາຍທຸກຄົນວ່າ ສາວນິດໄປຫາສາວກີ້ແດ່ ໄປຫາສາວຄຸກກີ້ແດ່ ຊ່ວງນີ້ເປັນຈັ່ງໃດ ໄປອັບເດດຊີວິດການເປັນຢູ່ຂອງເພິ່ນຊ່ວງນີ້ແດ່ ທຸລະກິດຂອງເພິ່ນເປັນໄປຈັ່ງໃດ ຫຼັງຈາກທີ່ວ່າເພິ່ນລາອອກຈາກງານແລ້ວ ມາເຮັດທຸລະກິດແບບນີ້ ໄປໄດ້ດີບໍ່ ຫຼືວ່າເປັນແບບໃດ? ໃນຄລິບວິດີໂອນີ້ເນາະ ນິດກະຈະມາອັບເດດຊີວິດການເປັນຢູ່ຂອງເພິ່ນຊ່ວງນີ້ ແລ້ວກະສາວນິດກະຊິໄປທາບທາມ ສຳພາດພູດຄຸຍກັບສາວຄຸກກີ້. ສຳລັບ FC ທ່ານໃໝ່ກະຝາກເຂົ້າມາເປັນກຳລັງໃຈໃຫ້ກັນແດ່ເດີເນາະ. ໄປ ດຽວສາວນິດຊິພາເຂົ້າໄປເລີຍທຸກຄົນເນາະ. ໂອເຄ ຕອນນີ້ນິດເອງກະຢູ່ທີ່ໜ້າຮ້ານ ຫຼືວ່າໜ້າເຮືອນສາວຄຸກກີ້ເນາະ. ນີ້ແຫຼະສະພາບຮ້ານຂອງເພິ່ນເນາະ ແລະ ບໍລິເວນລອບໆນີ້ກະປະມານນີ້ນະ ພໍ່ແມ່ພີ່ນ້ອງເອີຍ. ເມື່ອກີ້ນີ້ເພິ່ນກະຍັງເກັບຂີ້ເຫຍື້ອຢູ່ເນາະ ອະນາໄມຮ້ານຢູ່ ແຕ່ວ່າເຫັນປະຕູຄືວ່າປິດ ສົງໄສຢ້ານແບ້ເຂົ້າເນາະ. ເອົາ ດຽວຊິໄປພາພີ່ພານ້ອງໄປຮູ້ຈັກກັບສາວຄຸກກີ້ເລີຍເນາະ. ສຳລັບ FC ທ່ານເກົ່າກໍໜ້າຈະຮູ້ສາວຄຸກກີ້ດີເນາະ ແຕ່ວ່າສຳລັບ FC ທ່ານໃໝ່ເພິ່ນກໍຍັງອາດຈະຍັງບໍ່ທັນຮູ້ນະ. ອັນນີ້ແມ່ນຮ້ານເຂົ້າປຸ້ນແຈ່ວຂີງ ເຊິ່ງກໍເປັນຮ້ານແລກໃນແຂວງເຊກອງເນາະທຸກຄົນນະ ເນາະ. ເພິ່ນເປີດມາໄດ້ເກືອບ 1 ປີແຫຼະເນາະ ຈະເປັນກະຕູບກະຕັອບແບບນີ້ທຸກຄົນ. ເພິ່ນຂາຍຫຼາກຫຼາຍເມນູຢູ່ທຸກຄົນ ບໍ່ວ່າຈະເປັນຂອງແກ້ມ ຫຼືວ່າເຄື່ອງດື່ມອີ່ຫຍັງຕ່າງໆເນາະ. ເປັນທຸລະກິດນ້ອຍໆ ວ່າຊັ້ນຊະ. ນີ້ ຮ້ານຂອງເພິ່ນກໍຊິເປີດເປັນແບບວ່າເປັນກະຕູບ ຈະບໍ່ມີໂຕະເນາະ ຈະມີແຕ່ກະຕູບໃຫ້ນັ່ງແບບນີ້ນະທຸກຄົນນະ. ກໍບໍ່ຫຼາຍດອກເນາະ ຄັນຊິວ່າແລ້ວກໍເປັນ ທຸລະກິດນ້ອຍໆ ຄືສາວນິດວ່າຫັ້ນແຫຼະເນາະ ເປັນຂອງທຸລະກິດສ່ວນໂຕເລັກນ້ອຍຫັ້ນນາເນາະ. ອັນນີ້ກໍຊິເປັນບັນຍາກາດພາຍໃນຮ້ານຂອງສາວຄຸກກີ້ເດີເນາະ ພໍ່ແມ່ພີ່ນ້ອງເນາະ. ດຽວສາວນິດກໍຊິໄປສຳພາດພູດຄຸຍກັບເຈົ້າຂອງຮ້ານເພິ່ນເນາະ. ຕອນນີ້ເພິ່ນກໍຍັງເກັບກວາດອະນາໄມ. ອັນນີ້ກໍຊິເປັນເຮືອນເນາະ ເປັນເຮືອນຂອງສາວຄຸກກີ້ ຫຼັງຈາກທີ່ວ່າເພິ່ນອອກຈາກການເປັນຄູ ກະພໍດີເພິ່ນກໍມາຕັ້ງເປັນຮ້ານຢູ່ເຮືອນຂອງຕົວເອງເນາະ. ພໍໄດ້ຢູ່ເຮືອນເພິ່ນກະ ໂອ້ ສູ້ຊີວິດແຮງທຸກຄົນເອີຍ ໃຊ້ຊີວິດແບບໂຕຄົນດຽວເນາະ ສູ້ຊີວິດມາ ກຳພ້າກຳພອຍ ບໍ່ມີພໍ່ມີແມ່ທຸກຄົນເອີຍ. ກັນລາວກະໜ້າເຫັນໃຈຄືກັນກັບສາວນິດ ສົມກັບເປັນໝູ່ເປັນເພື່ອນກັນນີ້ແຫຼະ. ດຽວໄປສຳພາດພູດຄຸຍກັບເຈົ້າຂອງເພິ່ນເລີຍເນາະ ໄປພາພີ່ພານ້ອງໄປຮູ້ຈັກກັບສາວຄຸກກີ້ນຳກັນເລີຍ. ສະບາຍດີ ສະບາຍດີເດີ. ດຽວສາວນິດເອົາໄມໃຫ້ແປັບໜຶ່ງເນາະ. ໂອເຄເນາະ ມື້ນີ້ກໍມາອັບເດດ ມາຫຼິ້ນມາຢ້ຽມມາຢາມ ຫຼັງຈາກທີ່ວ່າບໍ່ໄດ້ເຫັນກັນດົນເນາະທຸກຄົນເນາະ. ແມ່ນ ໄດ້ປະມານເດືອນລະບໍ່ນີ້ ເດືອນສອງ ຕັ້ງແຕ່ກິນເຫັດປວກພຸ້ນເນາະ. ແມ່ນ ປະມານ 2 ເດືອນ ປະມານ 2 ເດືອນ. ແຕ່ວ່າເວົ້າເລື່ອງອັບເດດຄລິບ ຫຼືວ່າວິດີໂອກໍ ຫ້ວຍ ຫຼາຍເດືອນແລ້ວເນາະ ປະມານ ແມ່ນ 4-5 ເດືອນໄດ້ພຸ້ນແຫຼະເນາະ ເພາະວ່າບໍ່ໄດ້ລົງຄລິບກັບເພິ່ນເນາະ. ຊ່ວງນີ້ກໍວ່າບໍ່ໄດ້ຄ່ອຍໄປຫາ ກໍມາຫາຢູ່ ແຕ່ກໍບໍ່ໄດ້ຄ່ອຍມີຫຍັງມາອັບເດດວ່າຊັ້ນຊະ ບໍ່ຄ່ອຍມີເລື່ອງລາວເນາະ ກໍເລີຍບໍ່ຄ່ອຍໄດ້ອັບເດດ ບໍ່ໄດ້ໄປສ້າງສະຖານະການໄວ້. ແມ່ນ ກໍມາອັບເດດມື້ນີ້ ມີຜູ້ບ່າວຖາມຫາຫຼາຍໆ. ຜູ້ໃດເນາະ ຖາມຫາໃນທາງທີ່ດີ ຫຼືທາງທີ່ບໍ່ດີ? ເພິ່ນກໍເປັນຫ່ວງເປັນໃຍເນາະ ເນື່ອງຈາກວ່າບໍ່ໄດ້ເຫັນກັນດົນວ່າຊັ້ນຊະ. ສາວນິດໄປຫາສາວຄຸກກີ້ແດ່ ເພິ່ນເປັນຈັ່ງໃດດຽວນີ້ ຍັງເປີດຮ້ານເປີດໂຮງຢູ່ບໍ່? ໄປອັບເດດຊີວິດການເປັນຢູ່ຂອງເພິ່ນແດ່ ຊ່ວງນີ້ເປັນຈັ່ງໃດ? ເພິ່ນກໍອາດຈະເປັນຫ່ວງເປັນໃຍໃນຫຼາຍໆຮູບແບບແຫຼະເນາະ. ສາວກີ້ ຫານັ່ງຕູບເອົາບໍ່ ຫຼືວ່າເບິ່ງຮ້ານແລ້ວບໍ່? ໄດ້ເບິ່ງຮ້ານແລ້ວບໍ່? ແມ່ນ ກະພາພີ່ພານ້ອງໄດ້ເບິ່ງແດ່ແລ້ວ ແຕ່ວ່ານັ່ງໂສກັນແດ່ຈັກເລັກຈັກນ້ອຍກໍດີ. ແຕ່ວ່າຊ່ວງນີ້ເຮົາບໍ່ຄ່ອຍໄດ້ເປີດຮ້ານທຸກຄົນ ເພາະວ່າມັນເປັນຊ່ວງຝົນ ແລ້ວກະມີພາຍຸເຂົ້າຕະຫຼອດ ແລ້ວກະບໍ່ຄ່ອຍມີລູກຄ້າ ແລ້ວກະສະພາບຮ້ານກໍຄືເຫັນແຫຼະ ມັນ ເຫັນ ມັນເພຫຼາຍບ່ອນ ໂດຍສະເພາະຫ້ອງທີ່ວ່າ ຖ້າໃຜທີ່ເປັນໝູ່ໃນເຟສບຸກກີ້ນະ ຈະຮູ້ວ່າກີ້ອັບເດດເນາະ ຫ້ອງລະບາຍນ້ຳທີ່ວ່າບ່ອນນັ້ນ ຕູບນີ້ຈົນໄດ້ຍ້າຍເຂົ້າມາເນາະ ທັງທີ່ແຕ່ກ່ອນຫັ້ນທຸກຄົນຈື່ເນາະວ່າຕູບ ກີ້ເອີ້ນຕູບຫ້າເນາະ. ໃສໆ ຢູ່ບ່ອນໃດມັນ ຕູບຫ້ານີ້ ແຕ່ກ່ອນຫັ້ນຈະຢູ່ປິ່ນໜ້າມາຈັ່ງຊີ້ ບໍ່ໄດ້ເອົາມາຕັ້ງນີ້ ແຕ່ວ່າດິນມັນເຈື່ອນ ແລ້ວກໍເລີຍຫຍັບມາອອກມານະ ເພາະວ່າຝົນຊ່ວງນີ້ມັນຄືຊິແບບບໍ່ຢຸດງ່າຍໆນະ. ມີດິນເຈື່ອນອີກ? ແມ່ນ. ໂອ້ ດຽວມາເບິ່ງ. ແມ່ນບໍ່? ແມ່ນ. ໃສໆ ຢູ່ໃສດິນເຈື່ອນ? ເຈື່ອນແນວໃດ? ນີ້ເນາະ. ໂອ້ ນີ້. ອຸ້ຍ ເປັນຕາຢ້ານແທ້. ຮົ່ວໄປເບິດແຫຼະທຸກຄົນ. ທຸກຄົນ ກ່ອນໜ້ານີ້ຫັ້ນ ມີຮົ້ວ ຮົ້ວຮອດສຸດນີ້ເລີຍ ຮອດກໍໄຜ່ພຸ້ນໃດ໋. ແມ່ນ ແຕ່ວ່າປັດຈຸບັນນີ້ທຸກຄົນ ເບິ່ງຊ່ວຍກັນ ລະວັງເດີ ໂອ້ຍ ຊິຮອດຫ້ອງນ້ຳເຈົ້າແລ້ວນີ້ຕິກີ້. ແມ່ນ ຍັງແໜງດຽວໜຶ່ງ ຍັງໜ້ອຍດຽວ. ກໍໄຜ່ນີ້ໄປສອງກໍແລ້ວເດ້ ຫັ້ນກໍໜຶ່ງ ນີ້ກໍໜຶ່ງ. ແຕ່ກ່ອນຫັ້ນມີກໍໃຫຍ່ກວ່ານີ້ອີກ. ເບິ່ງຕິນີ້ ປ້າ ນີ້ໆ ທຸກຄົນ ມັນເປັນດິນເຈື່ອນ. ອູ້ ສະໜິດບໍ່ກ້າເຂົ້າໃກ້ເນາະ ເບິ່ງຮົ້ວກໍຈົນເພພັງ. ແມ່ນ ເບິ່ງ ມາເບິ່ງນຳກັນເບິ່ງ. ອັນນີ້ເພິ່ນກະ ນີ້ເຈື່ອນໄປ ຂີ້ເຫືອກຂີ້ເຫຍື້ອແດ່ເນາະ. ຍັງບໍ່ພໍເທົ່າໃດ ສ່ຳນີ້ກໍຮອດຫ້ອງນ້ຳຕອນນີ້. ໂອ້ ຍັງປະມານ ປະມານ 50 ເຊັນໜຶ່ງນະ. ແມ່ນ ປະມານ 50 ເຊັນເອງທຸກຄົນ. ແມ່ນ ນີ້ ໜ້ອຍດຽວນະ. ໂອ້ຍ ສະມາເປັນຕາຢ້ານແທ້. ຫັ້ນແຫຼະ ສົມມຸດມັນເຈື່ອນມາອີກເດ ເຮັດ ຈັ່ງໃດ? ຫ້ອງນ້ຳໄປເບິດນີ້ ໄປເໝິດແລ້ວເນາະ. ສິ່ງທີ່ສ້າງມາແມ່ນໄປເບິດນີ້. ໂອ້ ນີ້ໆ ຄືຕູ້ນີ້ເນາະ ແຕ່ກ່ອນຕັ້ງຢູ່ບ່ອນນັ້ນ. ອຸ້ຍ ສະໜິດກໍບໍ່ກ້າ ລະວັງ ລະວັງ ເນາະ. ນີ້ທຸກຄົນ ມັນເຈື່ອນແບບນີ້ເນາະ. ນີ້ ອັນນີ້ໃກ້ຫ້ອງນ້ຳຮ້ານແລ້ວໄດ໋ນີ້ທຸກຄົນ. ແມ່ນ ນີ້ແຫຼະເຫດຜົນທີ່ບໍ່ຢາກເປີດຮ້ານ. ໂອ້ ນີ້ທຸກຄົນ ອັນຕະລາຍໄດ໋ນີ້. ເສົາຮົ້ວກໍໄປໄປລະສາມເສົາ ອັນຕະລາຍ. ນີ້ຍັງປະມານ 50 ເຊັນເທົ່ານັ້ນທຸກຄົນ. ນີ້ຄັນເຈື່ອນມາອີກນີ້ ຫ້ອງນ້ຳນີ້ໄປເລີຍນີ້. ບໍ່ແມ່ນ ແມ່ນແຫຼະ 50 ເຊັນແຫຼະເນາະ. ປະມານ ເຄິ່ງແມັດບໍ່? ໄດ້ບໍ່ເຄິ່ງແມັດ ນີ້? ນີ້ ຮົ້ວນີ້ໄປເໝິດ ແຕ່ກີ້ຫັ້ນຮົ້ວຮອດນັ້ນເດ້ ນີ້ພຽງກໍໄຜ່ນີ້ເລີຍແຕ່ກີ້ ແຕ່ວ່າປັດຈຸບັນນີ້ ຮົ້ວໄປເບິດ ນີ້ທຸກຄົນ ເອົາມາເບິ່ງມຸມນີ້ອີກ ນີ້ ໂອ້ ອັນຕະລາຍເນາະ ອັນຕະລາຍເດ້ນີ້ ສາວນິດວ່ານີ້ ໂອ້ ສະພາບຮ້ານເພິ່ນ ອັນຕະລາຍ ອັນຕະລາຍທຸກຄົນ ເນາະ ນີ້ ສາວນິດກໍ ຄາດວ່າຄັນຕົກລົງມາອີກ ໂຕນີ້ຈັກໜ້ອຍ ໂຕນີ້ໄປໄດ້ນີ້ ເພາະວ່າມັນນັ້ນແຮງລະ ມັນໂຍດແຮງ ເສົາໂຕນີ້ນີ້ແຫຼະຊິໄປອີກນີ້ ຂໍຖາມແດ່ ອັນນີ້ມັນໄພທຳມະຊາດບໍ່ ຫຼືວ່າແນວໃດ? ໂອ້ຍ ບໍ່ແມ່ນ ມັນເປັນຮ່ອງລະບາຍນ້ຳເນາະ ແຕ່ກ່ອນຫັ້ນ ມັນມີໂຄງການໜຶ່ງເນາະ ບໍ່ຂໍເອີ່ຍຊື່ ມັນມີໂຄງການໜຶ່ງທີ່ວ່າເຂົາເຈົ້າມາຊ່ອຍເຫຼືອ 90 ເປີເຊັນ ຊ່ອຍບ້ານນີ້ນະເນາະ ເພາະວ່າ ບໍ່ແມ່ນຊ່ອຍບ້ານ ໜ້າຈະຊ່ອຍເທດສະບານນີ້ແຫຼະ ແລະ ເພື່ອວ່າໃຫ້ມີຮ່ອງລະບາຍນ້ຳ ໃຫ້ໄຫຼນ້ຳພາຍໃນເທດສະບານເມືອງຫັ້ນ ເພື່ອໄຫຼໃຫ້ເຂົ້າລົງສູ່ນ້ຳເຊ ແລະ ເພິ່ນກໍເລີຍເຮັດຮ່ອງນີ້ລົງມາ ເຮັດຮ່ອງນີ້ລົງມາ ແລ້ວກໍບໍ່ຮູ້ວ່າເຮັດຈັ່ງໃດ ຈຶ່ງວ່າມາຢຸດຢູ່ໜ້າເຮືອນນີ້ ຢຸດຢູ່ໜ້ານີ້ ແມ່ນ ຢຸດຢູ່ນີ້ ຢຸດຢູ່ນີ້ ບັດນີ້ມັນກໍຫຼາຍປີແລ້ວທຸກຄົນ ມັນບໍ່ແມ່ນວ່າປີດຽວໃດທີ່ເປັນແບບນີ້ ມັນຫຼາຍປີ ມັນປະມານ 9 ປີແລ້ວ ປະມານ 9 ປີແລ້ວ ບັດນີ້ມາກໍເລີຍວ່າຢຸດ ບັດນີ້ຢຸດຢູ່ໜ້າເຮືອນ ແລະ ດິນໜ້າເຮືອນມັນເຈື່ອນ ແລະ ກີ້ເອງກໍເລີຍຈົກທຶນໂຕເອງເນາະ ອໍ ຈົກທຶນໂຕເອງບໍ່ໂຕນີ້? ແມ່ນ ມາເຮັດ ກໍ່ໂຕນີ້ນະ ແມ່ນໆໆ ໂອ້ ນີ້ທຸກຄົນ ກໍມາເຮັດ ເພິ່ນຈົກທຶນໂຕເອງກໍ່ໂຕນີ້ ເພື່ອໃຫ້ມັນຫວິດດິນເຮືອນຫັ້ນນະ ອໍ ນີ້ເດ້ ເພິ່ນກໍ່ເປັນອີ່ຫຍັງເກາະ ເຂົາເອີ້ນ ເປັນຮ່ອງ ເປັນຄອງ ເປັນຄອງ ຄືກັນກັບຂອງເຂົາຫັ້ນແຫຼະ ເປັນຄອງ ແຕ່ວ່າເປັນທຶນຂອງເຮົາເຮັດເອງ ໂອ້ ອັນນີ້ແມ່ນທຶນເພິ່ນ ໂອ້ ຄັນບໍ່ໃສ່ໂຕນີ້ແຮ່ງໄປແຕ່ດົນລະເນາະ ແມ່ນ ຖ້າບໍ່ທາງໜ້າອີ່ຫຍັງໄປເບິດແລ້ວ ມັນ ໂອ້ ນ້ຳມັນແຮງ ທຸກຄົນ ແຕ່ວ່ານີ້ກໍເສຍຫາຍເດ້ນີ້ເນາະ ແຕ່ກ່ອນມັນເຄີຍເພເນາະ ເຄີຍເພແລ້ວກໍເຄີຍແປງ ແປງແລ້ວກໍບໍ່ຢູ່ ກໍຖິ້ມເງິນໄປຊື່ໆ ແຕ່ກ່ອນເບິດເງິນປະມານ 14 15 ລ້ານ ໂອ້ ແລ້ວໂຕນີ້ກໍປະມານ ແຕ່ກ່ອນເຮັດປະມານ 12 ລ້ານໂຕນີ້ ເທິງຈ້າງຊ່າງ ເທິງຊື້ເຄື່ອງອີ່ຫຍັງ ຄັນເວົ້າເລື່ອງແຕ່ກ່ອນເນາະ ເໝິດ ແຕ່ກ່ອນມັນຫຼາຍເດ້ ແມ່ນ ຫຼາຍ ແຕ່ກີ້ກໍບໍ່ໄດ້ມີດອກ ຄັນວ່າເປັນເງິນໄທແຕ່ກ່ອນກໍປະມານ 2-3 ໝື່ນພຸ້ນແຫຼະເນາະ ແຕ່ກ່ອນ 3-4 ໝື່ນ ໝື່ນໜຶ່ງມີແຕ່ 2 ລ້ານ 5 ໜຶ່ງນີ້ ໂອ້ ແຕ່ດົນ ເບິດຫຼາຍ ໝື່ນໜຶ່ງມີແຕ່ 2 ລ້ານ 5 ແລ້ວ ສົມມຸດວ່າ 12 ລ້ານ 5 ມັນກໍປະມານ 5 ໝື່ນ ຈະວ່າບໍ່? ປະມານນັ້ນ ປະມານ 5 ໝື່ນ ຂອງເງິນແຕ່ກີ້ທຸກຄົນ ແຕ່ວ່າປັດຈຸບັນນີ້ກໍບໍ່ໄດ້ເນາະ ເພາະວ່າເງິນບາດມັນສູງເດ້ ແມ່ນ ແລ້ວກໍຖົມ ເຄີຍຖົມ ຖົມແລ້ວກໍບໍ່ຢູ່ ມັນບໍ່ຢູ່ ກໍດ້ວຍທີ່ວ່າເຮົາແກ້ໄຂດ້ວຍໂຕເອງເຮົານີ້ນະ ແກ້ໄຂດ້ວຍທີ່ວ່າເຮົາບໍ່ໄດ້ຮູ້ອີ່ຫຍັງ ເຮົາພຽງແຕ່ວ່າບໍ່ຢາກໃຫ້ມັນເຈື່ອນໄປກວ່ານີ້ ບໍ່ຢາກໃຫ້ມັນຮອດເຮືອນຮອດຊານເຮົາ ກໍເລີຍແກ້ ແກ້ກໍບໍ່ຢູ່ ນ້ຳກໍສູບໄປ ກໍຖິ້ມໄປຊື່ໆ ດິນໂຕຖົມ ຫຼືວ່າໂຕກໍ່ໂຕອີ່ຫຍັງກໍຖິ້ມໄປ ເອົ້າ ຂໍ ຈັ່ງວ່າແປງໄດ້ສອງເທື່ອແລ້ວ ຂໍຖາມແດ່ຈັກເລັກຈັກໜ້ອຍເນາະ ຖ້າວ່າຖາມຫຼາຍກໍຢ້ານວ່າມັນຊິແຕະຕ້ອງທາງອື່ນຫັ້ນນະເນາະ ເຮົາກໍຊິຖາມກັນຈັກເລັກຈັກໜ້ອຍຫັ້ນນະ ໃນມຸມທີ່ວ່າເຈົ້າເປັນເຈົ້າຂອງເຮືອນ ແບບເຈົ້າຂອງທີ່ ແບບທີ່ວ່າເສຍຫາຍອີ່ຫຍັງແບບນີ້ຫັ້ນນະ ແບບວ່າກໍເຄີຍແບບວ່າແຈ້ງຂັ້ນເທິງອີ່ຫຍັງບໍ່ ໃຫ້ເພິ່ນກວດເພິ່ນອີ່ຫຍັງໃຫ້ບໍ່? ຄິດວ່າແຈ້ງທຸກໆບ່ອນທີ່ຕ້ອງແຈ້ງແລ້ວ ອໍ ແມ່ນ ແລ້ວກໍ ແຕ່ວ່າກໍບໍ່ໄດ້ມີການແກ້ໄຂຫຍັງ ແຈ້ງທຸກປີບໍ່ ຫຼືວ່າແນວໃດ? ທຸກປີກໍແມ່ນ ແລ້ວກໍທຸກໆບ່ອນທີ່ຕ້ອງຍື່ນເອກະສານໄປຫັ້ນນະ ອໍ ແມ່ນເຮັດເບິດແລ້ວ ສະແດງວ່າ ແຕ່ກໍໄປຫາທຸກໜ່ວຍງານແລ້ວ ແມ່ນ ແຕ່ວ່າບໍ່ ທີ່ວ່າກ່ຽວຂ້ອງ ແຕ່ວ່າບໍ່ໄດ້ຮັບການແກ້ໄຂຫຍັງ ຕອນນີ້ ນະຕອນນີ້ຍັງບໍ່ທັນມີການແກ້ໄຂຫຍັງເລີຍ ແຕ່ວ່າຕໍ່ໄປກໍບໍ່ຮູ້ເນາະ ຍັງບໍ່ຮູ້ ກະແມ່ນ ແຕ່ກະຢາກໃຫ້ເພິ່ນມາແກ້ໄຂໃຫ້ແຫຼະ ເພາະວ່າມັນຊິຈ້ຳເຮືອນແລ້ວເດ້ ທັງທີ່ດິນ ແມ່ນ ເນື້ອທີ່ດິນຫັ້ນພຸ້ນໃດ໋ ຢູ່ພຸ້ນໃດ໋ ບໍ່ແມ່ນວ່າຢູ່ໝ່ອງເຮັດຮົ້ວນີ້ເດ້ ແມ່ນ ຕ່າງແຕ່ວ່າມັນບໍ່ມີໝ່ອງເຮັດຮົ້ວຊື່ໆ ກໍເລີຍມາເຮັດຢູ່ນີ້ ພາກຕົ້ນມ່ວງເບື້ອງນັ້ນ ແມ່ນ ແມ່ນດິນຂອງໂຕເອງເບິດນີ້ເດ້ນີ້ ແຕ່ວ່າມັນຫາກເປັນຈັ່ງຊີ້ຫັ້ນນະ ມັນກໍເລີຍແບບບໍ່ຈັກຊິເຮັດໃສ່ເດ້ ມັນເປັນເຫວ ແມ່ນໆ ທາງລຸ່ມນີ້ເລິກແຮງເດ້ທຸກຄົນ ຕາມທີ່ເຫັນນະ ຕາມທີ່ເຫັນເນາະທຸກຄົນເນາະ ແມ່ນ ມັນເລິກປະມານ ໄດ້ບໍ່ 5 ແມັດນິດ 4 ແມັດ ເອົາມານັ່ງຄຸຍກັນຈັກເລັກຈັກໜ້ອຍເນາະ ໂອເຄ ດຽວນັ່ງຕູບໃດ ຕູບນີ້ບໍ່ ຕູບເທິງບໍ່ ຕູບໃດກໍໄດ້ ຕູບນີ້ກໍໄດ້ ຕູບນີ້ບໍ່ ໂອເຄ ຕູບນີ້ກໍໄດ້ ມາ ເນາະ ຕູບນີ້ມັນເຫັນອັນນີ້ ເຫັນຫ້ອງນ້ຳເດ້ ເອົາເລີຍບໍ່ ຫຼືໄປຕູບເທິງ ຕູບເທິງກໍໄດ້ ເອົາໄປ ໂອເຄ ແລ້ວແຕ່ເຈົ້າຂອງແລ້ວເນາະ ບໍ່ ຢູ່ໃສກໍໄດ້ ເຈົ້າຂອງນີ້ ສະດວກເບິດ. ບໍ່ເຫັນເພິ່ນດົນທຸກຄົນ. ເບິ່ງການແຕ່ງໂຕ ໂອ້ ເປັນອາເຊາະແລ້ວນີ້. ສະໜິດວ່າ ໂອ້ ສາວກີ້ນີ້ລວຍແລ້ວບໍ່ ຄືວ່າບໍ່ຄ່ອຍເປີດຮ້ານຊ່ວງນີ້ເນາະ. ແຕ່ທີ່ຈິງແລ້ວບໍ່ແມ່ນເນາະ. ແມ່ນ. ສະພາບຈິດໃຈເພິ່ນບໍ່ຄ່ອຍດີຊ່ວງນີ້ທຸກຄົນ. ແມ່ນໆ. ເນາະ ເຮັດເອງກໍບໍ່ໄດ້ມາຫາເພິ່ນດົນ ດົນເລີຍ. ອ່ະ ຂໍນັ່ງຕັ້ງກ້ອງກ່ອນແປັບໜຶ່ງນະທຸກຄົນນະ. ໂອເຄ ກະມານັ່ງຄຸຍກັນເນາະທຸກຄົນເນາະ. ແມ່ນ ຢູ່ຫັ້ນຢ້ານຕົກເຫວ ຫວາດສຽວນຳຢູ່ ເພິ່ນວ່າ. ປົກກະຕິແລ້ວຈະບໍ່ໄດ້ຍ່າງໄປທາງນັ້ນເລີຍໄດ໋ ເພາະວ່າອາເຍືອງນະ ມັນເລິກ. ອາເຍືອງ ອາເຍືອງຄືຫຍັງ? ອາເຍືອງຄືອີ່ຫຍັງວະ? ອີ່ຫຍັງ ພາສາໄທເອີ້ນແນວໃດ? ອາເຍືອງກໍຄືແບບ ຮູ້ສຶກຢ້ານນະ ຄ້າຍໆ ບໍ່ແມ່ນ ມັນ ກະຢ່າງ ຮູ້ສຶກແບບວ່າ ຜູ້ໃດເຂົ້າໃຈຄຳວ່າອາເຍືອງ ຄອມເມັນບອກ ແປວ່າຫຍັງແດ່ເນາະ ເພາະວ່າບໍ່ຮູ້ ບໍ່ຮູ້ອີ່ຫຼີນະທຸກຄົນ ນິດເອງກໍບໍ່ຮູ້ເນາະ. ແມ່ນ. ກະດ້ວຍຄວາມທີ່ວ່ານິດເອງກະເປັນໝູ່ເປັນເພື່ອນກັນມາດົນແລ້ວເນາະ ຫຼິ້ນນຳກັນມາເປັນ 2-3 ປີ. ແມ່ນ. ແລ້ວກະແຕ່ນ້ອຍອີກກະບໍ່ໄດ້ໄລ່ທຸກຄົນ ແຕ່ວ່າມາໄລ່ຕອນໃຫຍ່ເນາະ. ແມ່ນ. ມາໄລ່ຕອນເປັນສາວ ສາວເຖົ້າເນາະ. ຫຼັງຈາກທີ່ວ່າບໍ່ໄດ້ມາຫາກັນດົນເຕີບນະທຸກຄົນ ປະມານໄດ້ 2 ເດືອນທຸກຄົນ ແຕ່ວ່າປົກກະຕິຈະໄປຫາກັນຕະຫຼອດ ແຕ່ວ່າໃນຊ່ວງນີ້ນິດເອງກະຕິດພາລະ ດ້ວຍວ່າຝົນແດ່. ແມ່ນ. ມັນຍ່າງໄປຍ່າງມາ ຕິດວຽກຕິດງານແດ່ ຄາວຽກຄາງານແດ່ ນິດເອງກະຄາໄຮ່ຄານາ ດຳໄຮ່ດຳນາໄປແບບຊີ້ນະເນາະ ແລ້ວກະວຽກຮົ້ວວຽກສວນຂອງນິດເອງແດ່ ຢ່າງທີ່ທຸກຄົນຮັບຮູ້ຫັ້ນແຫຼະເນາະ ກະບໍ່ຄ່ອຍມີເວລາໄປມາຫາສູ່ວ່າຊັ້ນສາ. ແລ້ວບັດນີ້ຄືສາວຄຸກກີ້ກະ ບໍ່ຄ່ອຍເປີດຮ້ານ. ບໍ່ຄ່ອຍເປີດຮ້ານ. ບາງຄົນກໍຄິດວ່າບໍ່ໄດ້ຢູ່ເຊກອງ ຄິດວ່າໄປທາງອື່ນ. ບໍ່ວ່າແຕ່ບາງຄົນນະ ນິດເອງກໍຄິດນະ ຄິດວ່າ ໄປທາງອື່ນບໍ່ ໄປນັ້ນໄປນີ້ບໍ່ ແບບ ເພາະວ່າປົກກະຕິແມ່ນບໍ່ໄດ້ເຮັດວຽກຫຍັງເດ້. ແລະ ຖ້າວ່າບໍ່ໄດ້ເຮັດວຽກກໍສະແດງວ່າຕ້ອງເປີດຮ້ານຫັ້ນນະ ເຮົາບໍ່ໄດ້ມີວຽກອື່ນໄປເຮັດ ແຕ່ວ່າຄືຊ່ວງນີ້ຫັ້ນກໍຄືເວົ້າໄປເບື້ອງຕົ້ນຫັ້ນແຫຼະເນາະ ມັນເປັນຊ່ວງລະດູຝົນແດ່ ແລ້ວກໍແຂກກໍບໍ່ຄ່ອຍຫຼາຍ ເພາະວ່າບ້ານເຮົາມັນກໍມີອາຫານຕາມລະດູການຫຼາຍເນາະ ບໍ່ວ່າຈະເປັນເຫັດ ເປັນກົບ ເປັນຂຽດ ເປັນອຶ່ງ ເປັນຫຍັງຈັ່ງຊີ້ ເຂົາເຈົ້າກໍຈະກິນ ແລ້ວໄປຫາເອງ ບໍ່ຄ່ອຍໄດ້ມາຮ້ານມາໂຮງ ບາດນີ້ເຮົາກໍຂາຍບໍ່ຢາກດີ ແລ້ວກໍທີສອງກໍແມ່ນຄິດຫຼາຍເລື່ອງຫ້ອງນີ້ແຫຼະເນາະ ແລ້ວກໍບໍ່ມີກຳລັງໃຈທີ່ຢາກຈະລຸກເປີດຮ້ານ ອັນນີ້ມັນເປັນແບບວ່າຊ່ວງໜຶ່ງຫັ້ນຈົນປ່ວຍເດ້ ຄິດຫຼາຍຈົນປ່ວຍ ໄມເກຣນຂຶ້ນ ຈົນໄດ້ໄປຫາໝໍໃສ່ຢາ. ໄດ້ຍິນຂ່າວວ່າບໍ່ສະບາຍຊ່ວງໜຶ່ງ ຂ້ອຍເຫັນເພິ່ນໂພສລົງເຟສອີ່ຫຍັງນີ້ແຫຼະ ແຕ່ວ່ານິດເອງກະຊ່ວງນັ້ນຄາດຳໄຮ່ດຳນາທຸກຄົນ ນິດກະບໍ່ໄດ້ມາຫາຫັ້ນນະເນາະ ກະບໍ່ວ່າກັນເນາະທຸກຄົນເນາະ ກະມາອັບເດດເນາະ ຊີວິດການເປັນຢູ່ຂອງເພິ່ນໃນຊ່ວງນີ້ ການງານ ຫຼືວ່າການເງິນເປັນຈັ່ງໃດໃນຊ່ວງນີ້ ຫຼືວ່າພໍແບບວ່າຈັ່ງໃດ ພໍໄປຕໍ່ບໍ່ ພໍຖູໄຖບໍ່ ຫຼືວ່າແນວໃດ? ຄັນວ່າປິດຮ້ານຊ່ວງນີ້ນີ້ກໍຢາກອັນນີ້ອືດແດ່ແຫຼະເນາະ ກະມີແບບວ່າອອນລາຍນຳບໍ່ ຂາຍອອນລາຍອີ່ຫຍັງນຳບໍ່? ຄືຊ່ວງນີ້ເນາະ ແບບກະລຳບາກຫັ້ນແຫຼະເນາະ ເພາະວ່າຂາຍເຄື່ອງກະບໍ່ໄດ້ ບັດນີ້ຄືອາຊີບກະບໍ່ມີ ເຮົາບໍ່ໄດ້ເຮັດອີ່ຫຍັງສຳຮອງເລີຍຫັ້ນນະ ແລະເຮົາມີແຕ່ອາຊີບນີ້ອາຊີບດຽວຄືຄ້າຂາຍ ແລະເມື່ອຮ້ານມັນແບບວ່າໄປບໍ່ໄດ້ ແບບຄ້າຍໆວ່າມັນອືດຫັ້ນນະ ມັນຝືດເຄືອງ ແລ້ວມັນກະທຸກຢ່າງມັນກະຕ້ອງຝືດໄປເບິດ ເພາະວ່າລາຍຮັບທາງດຽວເດ້ ເຮົາບໍ່ໄດ້ມີລາຍຮັບຫຼາຍທາງ ມັນກະຍາກໃນການໃຊ້ຊີວິດ ແລ້ວກະທຸກສິ່ງທຸກຢ່າງຫັ້ນແຫຼະ ເພາະວ່າຄືຮ້ານເນາະ ມັນກະຕ້ອງມີຄ່ານ້ຳຄ່າໄຟ ຄ່ານັ້ນຄ່ານີ້ອີ່ຫຍັງ ແລ້ວກະເຮົາເອງອີກເນາະ ກະຕ້ອງກິນຕ້ອງໃຊ້ແຕ່ລະມື້ ວ່າຊັ້ນຊະ ຊິໃຫ້ກິນແຕ່ເຂົ້າປຸ້ນທຸກມື້ມັນກະບໍ່ໄດ້. ເຂົ້າປຸ້ນກະຕ້ອງຊື້ເດ້. ແມ່ນ ເຂົ້າປຸ້ນກະຕ້ອງຊື້ຄືກັນ ມັນກະມື້ຕໍ່ມື້ຫັ້ນນະ ບັດນີ້ຊິໃຫ້ກິນແຕ່ເຂົ້າປຸ້ນ ບໍ່ໄປຊື້ຂອງກິນຄົນອື່ນ ມັນກະເປັນໄປບໍ່ໄດ້ນະທຸກຄົນ ມັນກະຕ້ອງໄດ້ໃຊ້ຢູ່ຫັ້ນແຫຼະເງິນນະ. ເວົ້າງ່າຍໆ ກະຄືສາວຄຸກກີ້ເພິ່ນກະເປັນຄົນມີຄ່າຄືກັນ ຄ່ານ້ຳຄ່າໄຟ ຄ່າໃຊ້ຈ່າຍອະໄລທຳໄມທຸກຢ່າງ ຫຼາຍໂພດ ເປັນຄົນມີຄ່າຫຼາຍໂພດ ເນາະ ເນາະ ກະສຳລັບ FC ທ່ານໃໝ່ກະໜ້າຈະຍັງບໍ່ທັນຮູ້ຈັກສາວຄຸກກີ້ເນາະ ດຽວສາວນິດກະຈະແນະນຳສຳລັບ FC ທ່ານໃໝ່ເພີ່ມເຕີມອີກຮອບໜຶ່ງເນາະ ແຕ່ວ່າສຳລັບ FC ທ່ານເກົ່າເພິ່ນກະໜ້າຈະຮູ້ແລ້ວ ຈັ່ງໃດກະຂອບໃຈ ຂອບບຸນຂອບຄຸນທີ່ຍັງຈື່ຈຳກັນ ແລະກະຍັງຮັກແພງກັນ ເອັນດູກັນເດີເນາະ. ກະຄືນິດຈະມາແນະນຳສຳລັບ FC ທ່ານໃໝ່ໃຫ້ຮູ້ຈັກຕັ້ງແຕ່ເບື້ອງຕົ້ນເນາະ ກະຄືສາວຄຸກກີ້ ເພິ່ນກະເປັນໝູ່ ຫຼືວ່າເພື່ອນຂອງສາວນິດອີກຄົນໜຶ່ງເນາະ ເຊິ່ງແຕ່ກ່ອນເຮົາກະເຄີຍເຮັດວຽກຮ່ວມງານນຳກັນ ແລ້ວເພິ່ນມີອາຊີບເປັນຄູເນາະ ເປັນຄູສອນ. ແຕ່ກ່ອນ ແມ່ນ ແຕ່ກ່ອນເພິ່ນເປັນຄູສອນ. ແມ່ນ ເຈົ້າສອນຫຍັງ ແນະນຳເພີ່ມເຕີມອີກໄດ້ບໍ່? ແຕ່ກ່ອນຫັ້ນຈະເປັນຄູສອນໂຮງຮຽນເອກະຊົນເນາະ ສອນພາສາອັງກິດ ແລະ ເຮັດໄດ້ປະມານ 6-7 ປີນະເນາະ ແລ້ວກໍລາອອກ ແລ້ວກໍຈັ່ງມາເປີດຮ້ານ. ຮ້ານນີ້ກໍມໍຊິຮອດປີແລ້ວເດ້ ກໍສະແດງວ່າ ໃກ້ຂວບປີແລ້ວ. ແມ່ນ ລາອອກມາກໍເກືອບຊິປີໜຶ່ງແລ້ວ ຈາກຄູ ແຕ່ວ່າຫຼາຍໆຄົນກໍຍັງເອີ້ນຄູ ຄູ ຄູຢູ່ຄືເກົ່າ ແບບຄ້າຍໆແບບເປັນ ຊື່ປະຈຳ ປະຈຳເລີຍ ແບບ ແມ່ນ ຊື່ປະຈຳ ຄືແບບໂຕເລີຍ. ແມ່ນ ຫຼາຍຄົນມາຄອມເມັນໃນຊ່ອງຂອງກີ້ຄືກັນເນາະ ເປັນຈັ່ງໃດສາວຄຸກກີ້ ກໍຄິດກໍດີເດ້ ແບບວ່າເຂົາ ພາບຈຳຂອງເຮົາແບບຄືເປັນຄູຫັ້ນນະທຸກຄົນ. ແມ່ນໆ ທັງທີ່ເຮົາປ່ຽນອາຊີບແລ້ວ ທຸກຄົນກໍຍັງເບິ່ງເປັນພາບວ່າເຮົາເປັນຄູ ແຕ່ກໍບໍ່ໄດ້ເປັນຫຍັງ ເອີ້ນຈັ່ງໃດກໍໄດ້ເນາະ. ຂະໜາດສາວນິດເອງກໍຍັງເອີ້ນສາວຄຸກກີ້ຢູ່ ຄືກັນກັບ FC ນັ້ນແຫຼະເນາະ. ແມ່ນ ເນາະ ແຕ່ວ່າປັດຈຸບັນນີ້ກໍຈັກປີລະ ປີນີ້ ບໍ່ 30 ແລ້ວຫວາ? ແມ່ນ ປີກາຍ 29 ນະທຸກຄົນນະ. ປີກາຍນີ້ອອກຄລິບນຳກັນ ເພິ່ນຍັງ 29 ປີ ແລ້ວນິດຫັ້ນ 30 ປີ ປີກາຍນີ້ນະ. ແມ່ນ ແຕ່ວ່າມາປັດຈຸບັນນີ້ກໍຄືເພິ່ນ 30 ແລ້ວນິດ 31 ກໍຄືຍັງໂສດຄືເກົ່າ. ເລີ່ມເຖົ້າຂຶ້ນ ເຖົ້າຂຶ້ນທຸກມື້ ເນາະ. ຫຼັງຈາກທີ່ວ່າອອກຄລິບອອກຊ່ອງອີ່ຫຍັງນຳສາວນິດຫວ່າງກ່ອນນີ້ ກະມີຜູ້ບ່າວຜູ້ແພ້ວມາຕ້ອມຢູ່ບໍ່ ສາວຄຸກກີ້ນີ້? ບໍ່ມີໃດ ແມ່ນບໍ່? ຫຼືວ່າບໍ່ເຂົ້າຕາເຂົາເຈົ້າບໍ່? ເນາະ ບໍ່ເຊື່ອດອກເນາະ ຄົນຜູ້ງາມປານນີ້. ບໍ່ມີ ບໍ່ມີ ບໍ່ມີທຸກຄົນ. ສາວນິດວ່າ ອໍ ມີ FC ເນາະ ເພິ່ນວ່າຢາກໃຫ້ມາອັບເດດຊີວິດສາວກີ້ແດ່ຊ່ວງນີ້ ເປັນຈັ່ງໃດ ເພິ່ນມີຜູ້ບ່າວແລ້ວບໍ່? ກໍເລີຍວ່າມາຕາມຄຳຂໍຂອງ FC ເນາະ ກໍມາຖາມຈັ່ງໃດ ເຈົ້າມີຜູ້ບ່າວແລ້ວບໍ່? ຜູ້ບ່າວຫັ້ນຍັງບໍ່ມີ. ຜູ້ບ່າວຍັງທຸກບໍ່? ບໍ່ແມ່ນ ບໍ່ແມ່ນ ບໍ່ມີນີ້ແຫຼະ ບໍ່ມີ ເວົ້າຫຍອກຊື່ໆເນາະ ເພາະວ່າພວກສາວນິດມັກຫຍອກກັນແບບນີ້. ມີແຕ່ຫຼາຍຄົນກໍວ່າ ຄືຊິ ກໍມີແບບວ່າມາຄຸຍມາອີ່ຫຍັງນຳຢູ່ບໍ່? ບໍ່ວ່າຕິ? ບໍ່ເຫັນເດ້ ຄົນຜູ້ງາມປານນີ້. ບໍ່ເຫັນ ບໍ່ເຫັນ. ໂອ້ ໝາທຸກຄົນ ຈະແມ່ນອຸດົມສົມບູນອີ່ຫຼີເຮືອນສາວກີ້ນີ້. ບໍ່ແບ້ກໍໝາທຸກຄົນເອີຍ ຈະແມ່ນອຸດົມສົມບູນເນາະ ຈັ່ງໃດກໍງົວຮ້ອງແລ້ວ ຈະວ່າແບ້ອີກ ໝາ ຫວ່າງກ່ອນນີ້ກໍໄກ່ຂັນ ມາຫາສາວຄຸກກີ້ເທື່ອໃດດຽວມີຮາໜ້ອຍໜຶ່ງ ເນາະ. ບໍ່ມີເນາະທຸກຄົນ ເອົາກັບມາປະເດັນເກົ່າຄືນ. ບໍ່ມີ ກັບມາປະເດັນເກົ່າ ຍັງບໍ່ມີເນາະທຸກຄົນນະ. ແມ່ນ ຄາດຄະເນວ່າອີກຊິມີບໍ່ ຫຼືວ່າຄິດວ່າແນວໃດ? ຄິດວ່າບໍ່ຊົງມີແລ້ວແຫຼະ ອອກມາກໍຫຼາຍຄລິບແລ້ວ ອອກມາກໍຫຼາຍຄລິບແລ້ວ ຍັງບໍ່ມີຢູ່ ສະແດງວ່າກໍຄືຊິບໍ່ມີເລີຍນັ້ນແຫຼະ. ກໍບໍ່ເປັນຫຍັງເນາະ ກໍບໍ່ໄດ້ ບໍ່ໄດ້ຊີຣຽສ ວ່າຕ້ອງມີຫຍັງຫັ້ນນະ. ຍຸງກໍແບບຄ່ອນຂ້າງວ່າຢາກຫຼາຍເນາະທຸກຄົນນະ. ແມ່ນ ເພາະວ່າມັນຝົນ ເທິງຍຸງ ເທິງບົ້ງກືເນາະ ຢູ່ນີ້ ຫອຍທາກ ມັນກໍໃກ້ປ່າແດ່. ເຮືອນສາວຄຸກກີ້ນີ້ໃກ້ນ້ຳເຊໄດ໋ທຸກຄົນ. ແມ່ນ ມັນເປັນແຄມເຊ ໃກ້ນ້ຳເຊ ແລະບັດນີ້ຄືສະພາບຢ່າງທີ່ເຫັນເນາະ ຮ່ອງນ້ຳອີ່ຫຍັງຫວ່າງກີ້ຫັ້ນນະ ເພາະວ່າມັນແບບວ່າມັນເປັນດິນແບບແນວໃດເຂົາເອີ້ນວ່າ ເປັນ ຄັນຊິວ່າຜາກໍບໍ່ແມ່ນເນາະ ເປັນເຫວ ເປັນໜ້າເຫວ ເປັນໜ້າເຫວ ແຕ່ກ່ອນມັນບໍ່ໄດ້ເປັນແບບນັ້ນເດ້ ມັນກໍເປັນດິນ ມັນໃກ້ເຊເດ້ ແລ້ວມັນຈະເຈື່ອນໄປແຕ່ລະປີ ແຕ່ລະປີຫັ້ນນະທຸກຄົນ ມັນເຈື່ອນໄປ ເຈື່ອນໄປ ເຈື່ອນໄປ ເພາະວ່ານ້ຳໄຫຼມາແຮງ ນ້ຳທົ່ວເທດສະບານນີ້ແຫຼະ ໄຫຼມາໃສ່ເຮືອນກີ້ຢ່າງດຽວ ບ່ອນດຽວ ແລ້ວມັນຊິ ເວລາຝົນຕົກນະທຸກຄົນ ດຽວບັດແລຊິຖ່າຍໃຫ້ເບິ່ງ ເວລາຝົນຕົກຫັ້ນ ນ້ຳສ່ຳນ້ຳຕົກຕາດ ຢູ່ນີ້ບໍ່? ແມ່ນ ມັນຕົກແຮງອີ່ຫຼີ ເຮົານອນຢູ່ເທິງນີ້ໄດ້ຍິນສຽງສ່ຳນ້ຳຕົກຕາດ ແບບ ເນາະ ຄິດໜັກ ຈັກຊິເຮັດຈັ່ງໃດ ຈັກຊິແກ້ໄຂຈັ່ງໃດ ຄັນວ່າແກ້ໄຂກໍຈັກຊິມີທຶນມີຮອນມາແຕ່ໃສມາແກ້ໄຂຫັ້ນນະ. ເພາະວ່າຕອນນີ້ຫັ້ນ ຄິດຢາກແກ້ໄຂຫັ້ນແຫຼະ ເພາະວ່າມັນກໍຊິຈຳເຮືອນນະເດ້ ຄືທຸກຄົນເຫັນຫັ້ນແຫຼະ ຍັງ 50 ເຊັນເທົ່ານັ້ນ. ແມ່ນ ແຕ່ວ່າກໍຄືເຫັນຫັ້ນແຫຼະ ທາງຮ້ານກໍໄປບໍ່ໄດ້ ຂາຍເຄື່ອງກໍບໍ່ໄດ້ດີ ຂາຍເຄື່ອງກໍຂາຍບໍ່ໄດ້ນະຊ່ວງນີ້. ມັນກໍເລີຍບໍ່ຈັກຊິເກັບຊິໂຮມແນວໃດທຸກຄົນ ມັນກໍແບບຄິດຫຼາຍ ເຮັດໃຫ້ຄິດຫຼາຍ. ກໍຄືແບບວ່າ ຂາຍປົກກະຕິ ມີລູກຄ້າປົກກະຕິຄືແຕ່ກ່ອນ ກໍຊິບໍ່ຄິດຫຼາຍປານນີ້. ອັນຄືດຽວນີ້ມັນພັດບໍ່ມີລາຍໄດ້ເລີຍນະທຸກຄົນ. ສະແດງວ່າ ແມ່ນ ຂໍຕັດຄວາມໜ້ອຍໜຶ່ງເນາະ ສະແດງວ່າກ່ອນໜ້ານີ້ຫັ້ນຂາຍດີເນາະ. ພໍໄດ້ຢູ່ເນາະ. ແມ່ນ ກໍພໍໄດ້ກິນໄດ້ຢາກໄປຊັ້ນແຫຼະ. ຊິວ່າຂາຍດີກໍບໍ່ ເພາະວ່າເຊກອງມັນມີແຕ່ຮ້ານກີ້ຮ້ານດຽວເນາະ ເປັນຮ້ານເຂົ້າປຸ້ນແຈ່ວຂີງ. ແລ້ວກໍເຂົ້າປຸ້ນແຈ່ວຂີງຄືຮູ້ຫັ້ນແຫຼະເນາະ ມັນເປັນອາຫານທາງນະຄອນຫຼວງ ແລະເຮົາເອົາມາຂາຍຢູ່ພາກໃຕ້ຈັ່ງຊີ້ນະ. ມັນກະຄ້າຍໆແບບຂາຍອາຫານອີສານຢູ່ໃນກຸງເທບ ແບບປະມານນີ້ນະ. ຫຼື ເຂົ້າໃຈ. ແມ່ນ ມັນຈະເປັນແບບ ມັນກະແປກດີແຫຼະ ບໍ່ທັນມີຄົນເຮັດ ແຕ່ເຮົາພັດເລືອກມາເຮັດ ມັນກະພໍໄດ້ຂາຍ. ແຕ່ວ່າບັດນີ້ ຄືຊ່ວງເປີດທຳອິດເນາະ ນ້ອງກີ້ເປີດຊ່ວງເດືອນ 11 ແລ້ວມັນກະເປັນຊ່ວງລະດູໜາວ ມັນກະມາຮອດ ຮ້ອນ ຮ້ອນ ແລ້ວບັດນີ້ມັນກະໂອເຄນະ ແຕ່ວ່າບັດພໍເຂົ້າຝົນປຸບແຫຼະ ມັນກະຄືທີ່ເຫັນເນາະ. ບັດນີ້ຄືກີ້ເອງກະເປັນມືໃໝ່ວ່າຊັ້ນຊະ ບໍ່ທັນເຄີຍເຮັດຮ້ານເຮັດຫຍັງ ມັນກະຍາກໆໜ້ອຍໜຶ່ງ ແບບໃນການຮັບມື ຫຼືວ່າວິທີການຫຍັງຕ່າງໆຫັ້ນນະ ວິທີການຮັບມື ເຮົາບໍ່ທັນມີປະສົບການວ່າຊັ້ນຊະ. ໂອ້ ເນາະ ກະປະມານນັ້ນນະທຸກຄົນນະ. ດຽວສາວນິດຊິຂໍຖາມສາວຄູກີ້ອີກໜ້ອຍໜຶ່ງເນາະ ເພາະວ່ານິດເອງກະບໍ່ເຄີຍເຮັດທຸລະກິດວ່າຊັ້ນຊະ ແລະກະບໍ່ຮູ້ວ່າການທີ່ເຮັດທຸລະກິດນີ້ມັນຫຍຸ້ງຍາກ ແລະກະງ່າຍແບບໃດອີ່ຫຍັງ ອັນນີ້ຫັ້ນນິດບໍ່ຮູ້ເນາະ. ແລ້ວນິດຢາກຂໍຖາມສາວຄູກີ້ ຈາກທີ່ວ່າເຄີຍຜ່ານປະສົບການມາເນາະ ລະຫວ່າງສາວຄູກີ້ເນາະ ກ່ອນໜ້ານີ້ເປັນຄູສອນ ແຕ່ວ່າອອກມາເຮັດທຸລະກິດນີ້ ສາວຄູກີ້ໄດ້ຫຍັງເປັນບົດຮຽນແດ່ ຫຼັງຈາກທີ່ອອກຈາກການເປັນຄູສອນມາເຮັດທຸລະກິດນີ້ ມີບົດຮຽນຫຍັງແດ່ທີ່ແບບວ່າ ຄິດວ່າແບບວ່າ ຖອດຖອນ ຖອດຖອນປະສົບການອີ່ຫຍັງແບບນີ້ຫັ້ນນະ? ກໍຄືເຮັດວຽກປະຈຳກັບມາເຮັດຮ້ານແບບນີ້ເນາະ ມັນກະແນ່ນອນວ່າມັນຕ່າງກັນຫຼາຍ. ກໍຄືເຮັດວຽກປະຈຳ ເຮົາບໍ່ຈຳເປັນຕ້ອງກະຕືລືລົ້ນ ບໍ່ຈຳເປັນຕ້ອງຄິດຫຍັງຫຼາຍ ພຽງແຕ່ໄປວຽກ ແລະເຮັດຕາມໜ້າທີ່. ເພາະວ່າແຜນງານຕ່າງໆແມ່ນຫົວໜ້າຈະເປັນຄົນບອກເຮົາເດ້ ເຮົາກໍພຽງແຕ່ເຮັດຕາມ ຄຳສັ່ງ ເຮົາເປັນລູກນ້ອງເນາະ. ແມ່ນ. ແຕ່ວ່າຄືເຮົາມາເຮັດທຸລະກິດແບບນີ້ ຫຼືວ່າເປີດຮ້ານແບບນີ້ເນາະ ທຸກຢ່າງແມ່ນເຮົາຄິດເບິດ ທຸກຢ່າງແມ່ນເຮົາອອກແບບ ທຸກຢ່າງເຮົາຢາກໄດ້ແບບໃດ ຊິເຮັດຈັ່ງໃດໃຫ້ຮ້ານເຮົາໄປໄດ້ ຊິເຮັດຈັ່ງໃດໃຫ້ອາຫານເຮົາແຊບ ຊິເຮັດຈັ່ງໃດໃຫ້ມີລູກຄ້າຫຼາຍໆ ການຕະຫຼາດ ການໂປຣໂມດອອນລາຍເຮົາເດແນວໃດ ເຮົາຕ້ອງຄິດຄອນເທັນມາທຸກໆມື້ຈັ່ງຊີ້ ແລ້ວກໍບໍ່ຢາກໃຫ້ຊ້ຳກັນຈັ່ງຊີ້ນະ ເຮົາເປັນຄົນທີ່ຄິດ. ຕ່າງແຕ່ວ່າມັນມີຄວາມສຸກບ່ອນວ່າ ຖ້າວ່າເຮົາໄດ້ຮັບຜົນດີຈາກສິ່ງທີ່ເຮົາເຮັດນັ້ນເນາະ ແລະເຮົາຈະມີກຳລັງໃຈຫຼາຍຂຶ້ນໃນການເຮັດຕໍ່ໄປ. ແລະສອງກໍແມ່ນເຮົາຢາກພັກຍາມໃດກໍໄດ້ ວ່າຊັ້ນຊະ ເຮົາເປັນນາຍໂຕເອງ. ແຕ່ວ່າຕອນທີ່ເຮັດວຽກແມ່ນ ຄັນພັກເຂົາເຈົ້າກໍຕັດເງິນ ແມ່ນ ຈັ່ງຊີ້ນະ ຖືກຮ້າຍອີກ ແມ່ນເນາະ ເຮົາບໍ່ເຮັດເຮົາກໍບໍ່ໄດ້ຈັ່ງຊີ້ນະ. ແມ່ນ ແລະຄືເຮັດຮ້ານຄືກັນ ບໍ່ເຮັດເຮົາກໍບໍ່ໄດ້ຄືກັນ ຕ່າງແຕ່ວ່າມັນສະບາຍໃຈຫຼາຍກວ່າທຸກຄົນ ແບບຮູ້ສຶກວ່າກະຢ່າງກະຮ້ານຂ້ອຍເອງ ຫຼືວ່າເປັນຄວາມຄິດທີ່ຜິດວະ ເຂົ້າໃຈຜິດບໍ່ ກໍບໍ່ຮູ້ ບໍ່ແນ່ໃຈເນາະ. ອັນນີ້ຄືຄວາມຄິດຂອງ ແມ່ນ ຄວາມຄິດຂອງທຸກຄົນແມ່ນບໍ່ຄືກັນ ແຕ່ວ່າຄວາມຄິດຂອງສາວຄູກີ້ຄືແບບນີ້ນະ ທຸກຄົນນະ. ແລ້ວຂໍຖາມຕື່ມອີກໜ້ອຍໜຶ່ງເນາະ ຫຼັງຈາກທີ່ວ່າອອກຈາກງານແລ້ວ ເລືອກມາເຮັດທຸລະກິດແບບນີ້ເນາະ ໃນເມື່ອວ່າທຸລະກິດມັນໄປບໍ່ໄດ້ ຫຼືວ່າມັນໄປອືດ ມັນຮູ້ສຶກມັນເມື່ອຍກວ່າເກົ່າຫັ້ນນະ ສາວຄູກີ້ເຄີຍຄິດເສຍດາຍອາຊີບຄູບໍ່? ຖາມວ່າເສຍດາຍບໍ່ ກໍພໍເສຍດາຍທຸກຄົນ ເພາະວ່າໃນຕອນທີ່ເປັນຄູເນາະ ກີ້ກໍເຮັດເຕັມທີ່ໃນພາດຂອງກີ້ແຫຼະ ໃນແບບວ່າໃນສ່ວນທີ່ວ່າເຮົາຕ້ອງເຮັດຕາມຈັນຍາບັນຄູເຮົາຫັ້ນນະ ແລະຮູ້ສຶກວ່າ 6-7 ປີກໍໄດ້ອີ່ຫຍັງຫຼາຍໆຢ່າງ ແລ້ວກໍໄດ້ຮຽນຮູ້ອີ່ຫຍັງຫຼາຍໆຢ່າງ ແລ້ວຮູ້ສຶກວ່າເຕັມແລ້ວເນາະ ພໍ ແລ້ວກໍບໍ່ໄດ້ຄິດເສຍດາຍວ່າອອກມາແລ້ວກໍຢາກກັບໄປເປັນຄືນບໍ່ ຫຼືວ່າເສຍດາຍວ່າມາເຮັດຮ້ານແລ້ວຮ້ານໄປບໍ່ໄດ້ແລ້ວ ໂອ້ຍ ບໍ່ໜ້າຖິ້ມອາຊີບຄູຈັ່ງຊີ້ນະ ບໍ່ເຄີຍຄິດເດ້ ບໍ່ເຄີຍຄິດເນາະ. ໂອເຄ ກໍຖືວ່າເປັນຄວາມຄິດທີ່ດີເນາະ ສາວນິດຄິດວ່າເນາະ ເພາະວ່າຖ້າເສຍດາຍນີ້ ໂອ້ຍ ມັນຊິເສຍໃຈ ເສຍຄວາມຮູ້ສຶກອີ່ຫຍັງຫຼາຍໆຢ່າງ. ແລ້ວບັດນີ້ຂໍຖາມຕໍ່ອີກໜ້ອຍໜຶ່ງເນາະວ່າ ຖ້າສົມມຸດວ່າໃນຂ້າງໜ້ານີ້ ຮ້ານຂອງສາວຄູກີ້ ມັນໄປຕໍ່ບໍ່ໄດ້ແທ້ໆ ແລ້ວສາວຄຸກກີ້ອາດຈະມີຄວາມຄິດແບບວ່າ ເຄີຍມີຄວາມຄິດວ່າຢາກຫາອາຊີບເສີມບໍ່? ຢາກໄປເປັນພະນັກງານອີກບໍ່? ຫຼືວ່າຢາກເຮັດທຸລະກິດອື່ນໆອີກ ທີ່ມັນແບບວ່ານອກຈາກຂາຍເຂົ້າປຸ້ນແຈ່ວຂີງ ຫຼືວ່ານອກຈາກເປີດຮ້ານອາຫານແລ້ວ ມີແບບຄວາມຄິດແບບວ່າຢາກຂາຍສິ່ງຂອງອີ່ຫຍັງຢ່າງອື່ນອີກບໍ່? ນອກຈາກນີ້ຫັ້ນມີຫຍັງອີກຫັ້ນນະ? ຖ້າວ່າເປັນພະນັກງານນີ້ຄືຊິໄປບໍ່ໄດ້ແລ້ວເນາະ ເພາະວ່າເຄື່ອງຄັບເບິດແລ້ວ. ບໍ່ແມ່ນ ເວົ້າຫຍອກເນາະ. ສຳລັບພະນັກງານເນາະ ຄິດວ່າຄືຊິບໍ່ໄດ້ກັບໄປແລ້ວເນາະ ເພາະວ່າຮູ້ສຶກວ່າພໍແລ້ວໃນພາດທີ່ເປັນພະນັກງານ. ແລະ ແຕ່ວ່າຄ້າຂາຍນີ້ເນາະ ກະຄິດຢູ່ ຄິດເຮັດຢູ່ ກະຄືທີ່ຜ່ານມາເນາະ ຄືຮູ້ວ່າຮ້ານເຮົາເຈີວິກິດແບບນີ້ເນາະ ຊ່ວງນັ້ນກີ້ກະຄິດວ່າຊິເຮັດຈັ່ງໃດດີ ທີ່ວ່າເຮົາຈະຕ້ອງຫາລາຍໄດ້ໃຫ້ມັນເກີນທາງດຽວນະ ຄວາມໝາຍວ່າຫາລາຍໄດ້ໃຫ້ມັນຫຼາຍໆຊ່ອງທາງ ໃຫ້ມັນມີລາຍຮັບຫຼາຍໆຊ່ອງທາງເຂົ້າມາ ເພາະວ່າເຮົາເຫັນແລ້ວເດ້ວ່າສິ່ງທີ່ເກີດຂຶ້ນຕອນທີ່ເຮົາເຮັດຮ້ານນະ ວ່າມັນແມ່ນຫຍັງ ແລະ ກະຄືຖ້າເຮົາມີລາຍໄດ້ທາງດຽວ ຮ້ານເຮົາກະຈະໄປບໍ່ລອດ ແລະເຮົາເອງກະບໍ່ລອດ. ກະເລີຍລອງສະວອດເບິ່ງເນາະວ່າຊິເຮັດຫຍັງດີຫັ້ນນະ ນອກຈາກຮ້ານ ແຕ່ກະບໍ່ໄດ້ໝາຍເຖິງວ່າຊິປິດຮ້ານເນາະ ເຮັດສອງຢ່າງໃຫ້ມັນຄຽງຄູ່ກັນ ກະໃຫ້ມັນຄຶງກັນຫັ້ນແຫຼະ ໝາຍເຖິງວ່າ ແມ່ນໆ ກະເລີຍວ່າຈະເຮັດແບຣນຄຣີມເນາະ ຄຣີມທາໜ້າ ແລ້ວກະເປັນເຊຣຳທີ່ທາໜ້າ ແລະຕອນນີ້ ປະເພດເຄື່ອງສຳອາງ ແມ່ນ ປະເພດເຄື່ອງສຳອາງ ແລ້ວກະຈະຂາຍອອນລາຍ ແຕ່ວ່າຖ້າວ່າອັນນັ້ນກະຄືຊິລອງເອົາເຂົ້າຮ້ານຂາຍເຄື່ອງສຳອາງໃນເຂດແຂວງເຊກອງນີ້ເນາະ ແຕ່ວ່າກະບໍ່ໄດ້ເຮັດຫຍັງ ມັນກະບໍ່ໄດ້ ຊິວ່າຈັ່ງໃດ ມັນກະເປັນເວລາທີ່ວ່າຄວບຄູ່ກັນໄດ້ ສາມາດເຮັດຄວບຄູ່ກັນໄດ້ ມັນບໍ່ໄດ້ຂັດເວລາກັນນະທຸກຄົນ ມັນສາມາດແບ່ງເຮັດໄດ້ ແບ່ງເວລາເຮັດໄດ້ ກະເລີຍຄິດວ່າຢາກລອງເຮັດເບິ່ງ ຖ້າວ່າເທື່ອເປັນເຈົ້າຂອງແບຣນເດຊານ ເພື່ອໄດ້ເປັນອາເຈ້ ເທື່ອວ່າມັນດັງເນາະ ມັນປັງຂຶ້ນມາ ກະຄັນບໍ່ຮຽນຮູ້ກະບໍ່ຮູ້ນະທຸກຄົນນະ ກະລອງຜິດລອງຖືກນີ້ແຫຼະ ທຸກຄົນກະບໍ່ໄດ້ວ່າຫຍັງດອກ ກະພຽງແຕ່ຕອນນີ້ກະກຳລັງສຶກສາເບິ່ງ ແລ້ວກະກຳລັງຖາມເຂົາຜູ້ເຄີຍເຮັດ ແລ້ວກະຖາມຫາໂຮງງານທີ່ຈະຜະລິດເນາະ ແຕ່ວ່າກະຖາມໂຮງງານຢູ່ໄທຫັ້ນແຫຼະທຸກຄົນ ແລ້ວກະຖ້າຮູ້ລາຄາຮູ້ອີ່ຫຍັງແລ້ວກະກຽມຫາເງິນ ແລ້ວກະໄປຈ້າງເພິ່ນເຮັດ ແຕ່ວ່າຕອນນີ້ຍັງບໍ່ທັນເຮັດດອກທຸກຄົນ ຄິດວ່າຢາກເຮັດ ແຕ່ວ່າທຶນເຮົາມັນຍັງບໍ່ພໍນະທຸກຄົນ. ສະແດງວ່າມີຄວາມຄິດແບບວ່າຢາກເຮັດ ຢາກເຮັດ ແລ້ວກະສຶກສາຖາມທຸກຢ່າງແລ້ວ ແຕ່ຖ້າແຕ່ທຶນ ຕອນນີ້ກະຄືຖ້າເຮົາມີທຶນເຮັດເນາະ ເພາະວ່າເຮັດແບຣນແບຣນໜຶ່ງມັນກະຫຼາຍເຕີບແຫຼະທຸກຄົນ ຫຼາຍ ຖ້າເຮົາສັ່ງຂັ້ນຕ່ຳມັນກະຍັງລາຄາສູງຢູ່ນະ ແລະອີກຢ່າງຜະລິດຢູ່ໄທອີກ ເລດເງິນ ຕ້ອງສູ້ກັບເລດເງິນອີກນະທຸກຄົນ ມັນກະຢາກຫຍຸ້ງຍາກໜ້ອຍໜຶ່ງ ສຳລັບເຮົາຜູ້ທີ່ບໍ່ມີທຶນ. ກະບໍ່ແມ່ນບໍ່ມີເນາະ ມີຢູ່ ມີໜ້ອຍໜຶ່ງ ແຕ່ວ່າ ມີຢູ່ ແຕ່ມີໜ້ອຍ ມັນຍັງບໍ່ທັນພຽງພໍນະທຸກຄົນ ທີ່ຊິຈ້າງເພິ່ນໄດ້ວ່າຊັ້ນຊະ. ກະເລີຍຕ້ອງໄດ້ຖ້າໄປອີກໜ້ອຍໜຶ່ງ ກະຈຶ່ງວ່າຢາກໃຫ້ວິດຝົນໄວໆທຸກຄົນ ແບບຢາກຂາຍເຄື່ອງ ພໍໄດ້ເກັບໄດ້ໂຮມ ເກັບຫ້າເກັບສິບຈັ່ງຊີ້ນະ ພໍໄດ້ວ່າຮອດເປົ້າໄວໆ ເພື່ອວ່າເຮົາຈະໄດ້ໄປເຮັດອັນໜຶ່ງທີ່ເຮົາຢາກເຮັດອີກ. ແມ່ນ ຈ້ະ ໂອເຄ ກະປະມານນັ້ນນະທຸກຄົນນະເນາະ ກະມາອັບເດດຊີວິດຊ່ວງນີ້ເປັນຈັ່ງໃດຈັ່ງໃດ ແລ້ວກະແຕ່ກ່ອນເປັນແນວໃດ ປັດຈຸບັນເປັນແບບໃດ ແລ້ວກະອະນາຄົດຂ້າງໜ້າອີກ ມີແຜນແບບໃດເນາະ. ແມ່ນ ກະມາອັບເດດ ແລ້ວກະມາສຳພາດພູດຄຸຍກັບສາວຄຸກກີ້ເນາະ ກະປະມານນັ້ນນະທຸກຄົນນະ. ເພິ່ນກະໃຫ້ຄວາມມາແບບຈະແຈ້ງ ແລ້ວກະຊັດເຈນລະອຽດວ່າຊັ້ນຊະເນາະທຸກຄົນນະ. ຝາກຕິດຕາມແບຣນໃໝ່ແດ່ເດີ ຖ້າວ່າມັນຈະເກີດຂຶ້ນໄດ້ນະ ຝາກແບຣນນ້ອງໃໝ່ຂອງກີ້ແດ່ເດີ. ຫວັງວ່າຄືຊິເຮັດໄດ້ນະ ເນາະ. ຈັ່ງໃດກະຝາກແດ່ເນາະ ຈັ່ງໃດກະຝາກ ຝາກຕິດຕາມສາວນິດ ຝາກຕິດຕາມຊ່ອງສາວນິດພາຊົມເນາະ ຝາກເປັນກຳລັງໃຈໃຫ້ກັນ ແລະກະຝາກຕິດຕາມຊີວິດການເປັນຢູ່ຂອງສາວຄຸກກີ້ອີກໃນວັນຂ້າງໜ້າເນາະ. ນິດ ຖ້າຫາກວ່າມີການເຄື່ອນໄຫວຫຍັງແບບໃດ ນິດກະຈະມາອັບເດດສູ່ພີ່ສູ່ນ້ອງໃຫ້ຮັບຮູ້ຮັບຊາບນຳກັນນະທຸກຄົນນະເນາະ. ມື້ນີ້ກະຮູ້ສຶກວ່າບໍ່ໄດ້ຖ່າຍຄລິບນຳກັນດົນແລ້ວທຸກຄົນ ໄດ້ປະມານ 5-6 ເດືອນໄດ້ນະທຸກຄົນນະ ປະມານນັ້ນນະເນາະ. ກະບໍ່ມີຫຍັງຫຼາຍນະທຸກຄົນ ກະມີແຕ່ມາອັບເດດ ຢ່າງທີ່ນິດກ່າວມາໃນຕົ້ນຄລິບແຫຼະເນາະ. ກະບໍ່ມີຫຍັງຫຼາຍ ກະມີແຕ່ຢາກຝາກເນາະ ຝາກຮັກ ຝາກແພງ ຝາກເອັນດູພວກເຮົາສອງຄົນແຫຼະເນາະ ເພາະວ່າພວກເຮົາສອງຄົນກະເປັນຜູ້ຍິງໂຕຄົນດຽວຄືກັນທຸກຄົນ ທີ່ສູ້ຊີວິດ ທີ່ສູ້ຊີວິດ ແລະເນາະ ຊີວິດສູ້ກັບ ແລະຊີວິດກະສູ້ກັບຊ່ວງນີ້ ແຕ່ວ່າອາດເປັນໝູ່ກັນ ແຕ່ວ່າອາດຈະໄປທາງວຽກງານ ຄົນລະເວ ຄົນລະທາງ ແມ່ນ ຄົນລະເວຄົນລະທາງ ແຕ່ວ່າເວົ້າເລື່ອງນິໄສໃຈຄໍອີ່ຫຍັງກະໄປ ແຕ່ວ່າກະດົນໆມາອັບເດດກັນເທື່ອໜຶ່ງເນາະ ວ່າທາງນັ້ນເປັນແນວໃດ ທາງນີ້ເປັນແນວໃດ ອັບເດດຕະຫຼອດກະຢ້ານທ່ານຜູ້ຊົມເບື່ອໜ່າຍນະ. ກະເນາະ ກະບໍ່ມີຫຍັງຫຼາຍທຸກຄົນເນາະ ກະສຳລັບຄລິບນີ້ກະຊິໄດ້ຂໍຈົບຄລິບໄປພຽງເທົ່ານີ້ເນາະ ພໍ້ກັນໃໝ່ໃນຄລິບໜ້າເດີ. ສະບາຍດີ ສະຫວັດດີ.